ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍນະພີ່ນ້ອງເນາະ. ກະສຳລັບຄລິບວິດີໂອນີ້ກະບ່າວເຕີມກະຢາກໃຫ້ທຸກຄົນກະໄປເບິ່ງໄປຊົມ. ບ່າວເຕີມຢາກຈະປ່ອຍປາຢູ່ອັນໜອງປານະທຸກຄົນ. ເປັນປາທີ່ບ່າວເຕີມຈະຊື້ຈາກເຊທະໝວກນະທຸກຄົນ. ມັນໄກເຕີບ ແຕ່ບ່າວເຕີມຍັງບໍ່ທັນໄດ້ກວດເບິ່ງວ່າປາຍັງ ຫຼືວ່າຕາຍ ກະບ່າວເຕີມຍັງບໍ່ທັນໄດ້ກວດ ແຕ່ວ່າບ່າວເຕີມກະກຽມຢາກຈະລົງໄປປ່ອຍດຽວນີ້ນະທຸກຄົນ. ກໍເລີຍໃຫ້ທຸກຄົນກະໄປເບິ່ງໄປຊົມນຳກັນ. ບ່າວເຕີມຈະຊື້ປາໃນມື້ນີ້ກະສອງຖົງນະທຸກຄົນ. ເພາະວ່າຖົງທີ່ບ່າວເຕີມຈະ ຖົງນີ້ມັນ 100,000 ຕົວນີ້ 100,000 ລວມເປັນພໍດີ 200,000 ຫັ້ນນະ. ແຕ່ເຮົາກະຍັງບໍ່ທັນໝັ້ນໃຈວ່າມັນຈັກເປັນຈັກບໍ່ຍັງບໍ່ຮູ້ ເພາະວ່າເຮົາມາທາງໄກເດ້. ເຮົາຢາກໃຫ້ທຸກຄົນກະໄປເບິ່ງໄປຊົມນຳກັນ ເຮົາກໍຈະປ່ອຍປາຫັ້ນ. ໂອ້ ຕົກແລ້ວ. ໜອງທີ່ເຮົາຈະໄປປ່ອຍມັນຢູ່ພຸ້ນນະທຸກຄົນ. ໂອເຄ ທຸກຄົນ ໄປປ່ອຍນຳກັນ. ໜອງປາທີ່ບ່າວເຕີມຢາກຈະປ່ອຍກໍແມ່ນໜອງປາຕົວນີ້ແຫຼະທຸກຄົນ. ກໍເປັນໜອງປາທີ່ນ້ອຍໆນະທຸກຄົນ. ແຕ່ວ່າຫັ້ນ ຕອນນັ້ນທີ່ບ່າວເຕີມກະໄດ້ລ້ຽງປາດຸກນະ ຢູ່ໃນໜອງປາຕົວນີ້ນະທຸກຄົນ. ກໍລວມທັງໝົດທີ່ບ່າວເຕີມທີ່ຈະປ່ອຍປາດຸກຢູ່ນີ້ກໍປະມານ 200 ປາຍ. ແຕ່ເນື່ອງຈາກວ່າມັນ ຕອນນັ້ນກະຝົນຕົກແຮງຫັ້ນນະທຸກຄົນ ກໍເລີຍເຮັດໃຫ້ອັນນ້ຳຕົວນີ້ມັນເຕັມຈົນລົ້ນ ລົ້ນຢູ່ອັນທາງນີ້ນະ. ກະປາດຸກກະມັນຍາກທີ່ມັນຈະຢູ່ ກໍເລີຍມັນອອກໄປໝົດນະທຸກຄົນ ກໍເລີຍມັນໄປໝົດເລີຍ. ກະດຽວນີ້ກະບ່າວເຕີມກະຢາກຈະຊື້ປາປາກ ແລະ ປາຫົວໃຫຍ່ມາລອງປ່ອຍເບິ່ງ. ແຕ່ວ່າປາດຸກກະຍັງຢູ່ ກະປະມານສອງສາມໂຕ ແຕ່ບາງເທື່ອວ່າປາດຸກນີ້ຈະກິນກະບໍ່ຮູ້ນະທຸກຄົນ ແຕ່ກະຈະລອງປ່ອຍເບິ່ງກ່ອນຫັ້ນນະ. ອາມ ກະຈະຕົ້ນບໍ່ໄວ້ນະ ແມ່ຖືໃຊ້ຈິດລຳ ມີນັບ ເຮົາອັນໃຫ້ອີ່ພໍ່ຫັ້ນໃສ່ຖ້ວຍຫັ້ນ ແລະ ອັນນັບເບິ່ງວ່າຈັກໂຕ ຈັກໂຕ. ນີ້ນະ ແຕ່ບໍ່ຮູ້ວ່າ ກະຕົວນີ້ ບໍ່ຮູ້ວ່າຈັກໂຕ ລວມທັງໝົດນະ ແຕ່ວ່າເບິ່ງ ໜຶ່ງໂຕແລ້ວຕາຍ ໂຕນີ້ກະສອງໂຕ ສາມໂຕ ໂອເຄ ຢ່າ ແມ່ເຖີ ຢ່າແມ່ ເອົາດອກເນາະ ແມ່ເອົາດອກເນາະ. ໃສ່ ລຳບາດຈິດລະສອງ ເອົາວ່າອັນກ້ວຍໄປເດີ. ເອົາ ຖົງຕົວນີ້ກະ 125 ໂຕນະທຸກຄົນ ຖົງຕົວນີ້ຫັ້ນ ໂຕະ. ເພິ່ນນັບຖົງໂຕທີສອງອີກ ມັນເປັນປາຫົວໃຫຍ່ ປ່ອຍກ່ອນແມ່ນປາປາກ ເຮົາລືມບອກທຸກຄົນ. Char bar lam. ໂອເຄທຸກຄົນ ເຮົາໄດ້ປ່ອຍປາໃນໜອງປານີ້ນະ ກະສຳເລັດແລ້ວນະທຸກຄົນ. ກະລວມເປັນປາທີ່ເຮົາປ່ອຍໃນມື້ນີ້ ກະເປັນປາປາກກະ 126 ແລະ ປາຫົວໃຫຍ່ກະ 133 133 ນະທຸກຄົນ. ກະລວມກະເປັນ 205 ປະມານນັ້ນ ທີ່ເຮົາປ່ອຍນະ. ກະ 205 ໂຕນີ້ ມູນຄ່າທີ່ເຮົາຊື້ກະ 200,000 ນະທຸກຄົນເດີ. ເຮົາຊື້ຈາກເມືອງພີນ ເຮົາໄດ້ເອົາມາແຕ່ເມືອງພີນພຸ້ນນະ. ກະເຮົາຄິດວ່າຕາຍແນ່ນອນນະທຸກຄົນ ເພາະວ່າເສັ້ນທາງມັນຍາກນະ ແລະ ເສັ້ນທາງກະລົງໆຂຶ້ນໆ ເຮັດໃຫ້ນ້ຳຢູ່ຂ້າງໃນຖົງຢາງກະມັນຕີງຕະຫຼອດ. ເຮົາຄິດວ່າມັນຕາຍ ແທ້ຈິງກະຕາຍປະມານສາມສີ່ໂຕປະມານນັ້ນນະທຸກຄົນ. ກະຍັງໄຄແນ່ຢູ່. ກະເປົ້າໝາຍທີ່ເຮົາປ່ອຍຫະ ກະເຮົາໄດ້ຢາກປ່ອຍໃຫ້ມັນໃຫຍ່ ກະເຮົາກະບໍ່ໄດ້ອັນນັ້ນນະທຸກຄົນ ກະບໍ່ໄດ້ປ່ອຍເພື່ອອັນນັ້ນ ຢາກຂາຍຢູ່ນະທຸກຄົນ. ແຕ່ວ່າເຮົາປ່ອຍເພື່ອເອົາໄວ້ອາຫານ ບາງຄັ້ງກະມີແຂກມາຫັ້ນນະທຸກຄົນ. ກະຖ້າໃຫຍ່ໂຕນີ້ກະເຮົາຈະເອົາປາໂຕນີ້ມາເປັນອາຫານໃຫ້ແກ່ແຂກມານະທຸກຄົນ. ນີ້ ຢູ່ແຄມໜອງຂອງເຮົາກະຈະມີຜັກຫົວສີໄຄນີ້ ເຮົາປ່ອຍໄວ້ ເຮົາປູກໄວ້ແນວນີ້ນະທຸກຄົນ ເພື່ອສະດວກສະບາຍໃນເວລາທີ່ເຮົາເຮັດອາຫານການກິນນະທຸກຄົນ. ໂອເຄ ສຳລັບຄລິບວິດີໂອນີ້ກະເປັນຄລິບວິດີໂອທີ່ສັ້ນໆ ເຮົາຢາກຈະອັບເດດໃຫ້ແກ່ພີ່ນ້ອງກະໄດ້ເບິ່ງໄດ້ເຫັນ. ກະໜອງປາຂອງເຮົາກະປະມານກວ້າງ 6 ແລະ ຍາວນີ້ກະປະມານ 20 ແມັດ ກະປະມານນັ້ນເດີທຸກຄົນເດີ ທີ່ຄວາມຍາວ. ທີ່ມູນຄ່າທີ່ເຮົາຂຸດໜອງໂຕນີ້ນະທຸກຄົນ ກະ 2 ລ້ານປາຍ 2,400,000 ມູນຄ່າທີ່ເຮົາຂຸດ. ເຮົາຂຸດຢູ່ໃນລົດຈົກເດີທຸກຄົນເດີ ເພາະວ່າມັນຄົນຫວຽດມາຮັບຈົກໃຫ້ນະທຸກຄົນ. ໂອເຄ ສຳລັບຄລິບນີ້ກໍປະມານນີ້ເດີທຸກຄົນເດີ. ກະຝາກໃຫ້ພີ່ນ້ອງກະສ່ຳນີ້ແຫຼະ ມີແຕ່ຖ້າຜູ້ໃດ ຖ້າໃຫຍ່ປາໂຕນີ້ ຖ້າຜູ້ໃດຢາກກິນປາໂຕນີ້ກະເຊີນມາຢ້ຽມມາຢາມບ່າວເຕີມເດີ. ໂອເຄ ລາກ່ອນ.